ສະເໜ່ອັນເປັນເອກະລັກຂອງມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸ ຄືສອງລາຍການສະແດງທີ່ມີລັກສະນະພິເສດຂອງລາຍການສະແດງເຟິງຫົວລິງຊິ້ວ ຫຼື ລົມດາວຕົກ ແລະ ລະຄອນເງົາຊຽງອີ້ ຂອງແຂວງຊານຊີ ປະເທດຈີນ. ທຸກຄັ້ງເມື່ອຮອດຄ່ຳຄືນ ໃນສະໜາມອັນກວ້າງໂລ່ງໃນນະຄອນໄທຢວນ ແຂວງຊານຊີ, ມັງກອນໄຟໂຕໜຶ່ງມຸ່ງໜ້າຂຶ້ນສູ່ທ້ອງຟ້າ ຄຽງຄູ່ກັບການໂດດໝູນໄປກັບຈັງຫວະດົນຕີ, ສຽງກອງທີ່ປຸກໃຈ. ໃນຂະນະນັ້ນ, ແສງໄຟອັນມີສີສັນຫຼາກຫຼາຍກໍສະທ້ອນໃນທ້ອງຟ້າຍາມຄ່ຳຄືນ. ສາກອັນຕື່ນຕະລຶງນີ້ແມ່ນການສະແດງທາງດ້ານມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸລະດັບຊາດຂອງຈີນ. ການສະແດງລົມດາວຕົກ ສິລະປະພື້ນເມືອງຂະແໜງນີ້ ໄດ້ປະສານເຂົ້າກັບກາຍະກຳດັ້ງເດີມ ແລະ ສິລະປະການຕໍ່ສູ້ວູຊູຂອງຈີນ. ຜ່ານການພັດທະນາທີ່ສົ່ງຕໍ່ ແລະ ສືບທອດມາເປັນຮ້ອຍປີ ໄດ້ສ່ອງປະກາຍຢ່າງມີຊີວິດຊີວາ ທ່າມກາງການປົກປັກຮັກສາ ແລະ ການປະດິດສ້າງໃໝ່. ມັນໄດ້ກຳເນີດຂຶ້ນມາໄດ້ປະມານ 400 ປີກ່ອນ. ໃນເມື່ອກ່ອນໄດ້ຖືກນຳໃຊ້ເປັນການຕໍ່ສູ້ແທ້ຂອງສິລະປະການຕໍ່ສູ້ວູຊູ. ຈາກນັ້ນ, ບົນພື້ນຖານຂອງເຕັກນິກວູຊູ ແລະ ການຝຶກຊ້ອມດາວຕົກ ກໍໄດ້ປະດິດສ້າງຢ່າງກ້າຫານ, ນຳເອົາຖ່ານໄມ້ທີ່ກຳລັງເຜົາໄໝ້ມາວາງໄວ້ໃນກົງເຫຼັກ. ຍາມທີ່ເຕັ້ນລຳ, ປະກາຍໄຟຈະຄ້າຍຄືກັບດາວທີ່ກຳລັງຕົກ. ຈາກນັ້ນມາກໍປະກອບກັນເປັນສິລະປະການສະແດງທີ່ມີເອກະລັກ. ໃນນັ້ນ, ອຸປະກອນການສະແດງແມ່ນເຊືອກເສັ້ນໃຫຍ່ທີ່ຍາວປະມານ 1.7 ແມັດ, ປາຍສອງດ້ານຜູກດ້ວຍກົງເຫຼັກທີ່ເຕັມໄປດ້ວຍຖ່ານໄຟທີ່ກຳລັງເຜົາໄໝ້. ຜູ້ສະແດງໃຊ້ການເຄື່ອນໄຫວອັນຊຳນິຊຳນານໃນການແກວ່ງ, ການໝູນ ແລະ ການໂຍນ, ຮັບ ແລະ ອື່ນໆ, ເຮັດໃຫ້ກົງໄຟສ້າງເສັ້ນໂຄຈອນອັນສວຍງາມກາງອາກາດໃນຍາມຄ່ຳຄືນ. ການສະແດງບໍ່ພຽງແຕ່ຕ້ອງປະເຊີນກັບການທົດສອບຂອງຖ່ານໄມ້ທີ່ມີອຸນຫະພູມ 1000 ອົງສາເຊໂດຍກົງເທົ່ານັ້ນ, ຍັງຕ້ອງອາໄສການຄວບຄຸມຢ່າງແມ່ນຍຳຂອງຈັງຫວະອີກດ້ວຍ. ຈັງຫວະສຽງຄ້ອງ, ສຽງກອງ ທີ່ມີຈັງຫວະຊ້າ ແລະ ໄວ ໄດ້ເຮັດໃຫ້ການເຄື່ອນໄຫວທີ່ມີການປ່ຽນແປງຢ່າງຕໍ່ເນື່ອງ. ລະຄອນເງົາຊຽງອີ້ກໍເຊັ່ນດຽວກັນ ໃນຄັງສົມບັດວັດທະນະທຳຊານຊີ. ປີ 2016 ໄດ້ຖືກບັນຈຸເຂົ້າໃນລາຍຊື່ມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸລະດັບຊາດຂອງຈີນ. ໃນປີ 2011 ລະຄອນເງົາຈີນ ລວມເຖິງລະຄອນເງົາຊຽງອີ້ ໄດ້ປະສົບຜົນສຳເລັດໃນການຄັດເລືອກເຂົ້າໃນລາຍຊື່ຕົວແທນມໍລະດົກວັດທະນະທຳທີ່ບໍ່ແມ່ນວັດຖຸຂອງມວນມະນຸດ ໂດຍອົງການຢູເນສໂກ. ຫຸ່ນລະຄອນເງົາຊຽງອີ້ ເຮັດມາຈາກວັດສະດຸຄຸນນະພາບສູງ ຄືໜັງງົວ ແລະ ໜັງລາ, ຜ່ານຂັ້ນຕອນການຜະລິດທີ່ລະອຽດອີກກວ່າ 20 ຂັ້ນຕອນ ເຊັ່ນ ການຄັດເລືອກໜັງ, ແຊ່ແປ້ງໜັງ, ແກະສະຫຼັກ, ເພີ່ມສີສັນ ແລະ ອື່ນໆ, ແລ້ວຈຶ່ງຂຶ້ນສີດ້ວຍວັດສະດຸສີໃສບໍລິສຸດຫ້າຊະນິດຄື ແດງ, ເຫຼືອງ, ຟ້າ, ຂຽວ ແລະ ດຳ. ຮູບລັກສະນະຂອງຫຸ່ນລະຄອນເງົາ ມີຄວາມອົງອາດເຂັ້ມແຂງ, ດວງຕາ ແລະ ຄິ້ວ ສະແດງໃຫ້ເຫັນເຖິງນິໄສອັນກ້າຫານຂອງຕົວລະຄອນໃນເວລາທີ່ສະແດງ. ສິລະປິນໃຊ້ເຈ້ຍປ່ານຕິດປ່ອງຢ້ຽມເປັນສາກ, ຫ້ອຍໂຄມໄຟນ້ຳມັນງາ ເພື່ອໃຫ້ແສງສະຫວ່າງ. ຜ່ານການຄວບຄຸມຂໍ້ຕໍ່ຂອງຫຸ່ນລະຄອນເງົາຢ່າງຄ່ອງແຄ້ວ, ປະສານກັບການຮ້ອງທຳນອງແບບຫວານໆຊຽນ, ຊາຊ່ວງສຽນ ແລະ ສຽງດົນຕີຂອງຄຸຍຊົ່ວໜ້າ ກໍໄດ້ບັນຍາຍລາຍການລະຄອນດັ້ງເດີມທີ່ອຸດົມສົມບູນຫຼາກຫຼາຍອອກມາເຊັ່ນ ເທບນິຍາຍ, ເລື່ອງປະຫວັດສາດ, ຊີວິດການເປັນຢູ່ຂອງປະຊາຊົນ ແລະ ອື່ນໆ ອອກມາຢ່າງມີຊີວິດຊີວາ. ໃນນັ້ນ ຫວັນຫວ່ານສຽງ ມີຊື່ສຽງທີ່ສຸດ, ໄດ້ຊື່ນີ້ມາຍ້ອນວ່າໄດ້ນຳໃຊ້ຫວັນຫວ່ານ ເຄື່ອງດົນຕີປະເພດທີ່ເຮັດຈາກທອງແດງ ມາເປັນຈັງຫວະຕົ້ນຕໍທີ່ມີທຳນອງທີ່ງົດງາມ, ຈັງຫວະມ່ວນຫູຈະແຈ້ງ. ເນື້ອເພງສ່ວນຫຼາຍກໍໄດ້ນຳໃຊ້ເລື່ອງລາວຂອງປະຊາຊົນ, ເຕັມໄປດ້ວຍກິ່ນອາຍຂອງຊີວິດ.